ມີຫຼາຍໆຄົນຖາມມາວ່າ ຈ່ອຍ ເປັນຈັ່ງໃດແດ່ ຜັກກາດສົ້ມທີ່ເຈົ້າເຮັດໄວ້ເປັນກິນແລ້ວບໍ່? ມື້ໃດເປັນກິນ ເຮັດກິນໃຫ້ເບິ່ງແດ່ເດີ ເຮັດຄລິບໃຫ້ເບິ່ງແດ່ເດີ ຄືຢາກເຫັນວ່າມັນເປັນກິນແລ້ວມັນຊິເປັນໜ້າຕາຈັ່ງໃດ ເຮັດແນວກິນຄືເຮັດແນວໃດຢູ່ບ້ານເຈົ້າ ຜັກກາດສົ້ມເຮັດຄືແບບວ່າບໍ່ຄ່ອຍຄືໃນເມືອງ ຢາກເຫັນສະໄຕບ້ານໆ ພວກເຈົ້າເຮັດກິນແນວໃດ ໄປເອົາມາເຮັດແລ້ວກະເຮັດກິນໃຫ້ເບິ່ງແດ່ເດີ. ແລ້ວມື້ນີ້ຈ່ອຍກະຄືເປັນກິນແລ້ວ ທຸກຄົນ ຄືຊິມາເຮັດໃຫ້ເບິ່ງເດີ. ແລ້ວເປັນຈັ່ງໃດໄປເບິ່ງນຳກັນເລີຍ. ສະບາຍດີຕອນແລງທຸກຄົນ, ມື້ນີ້ຈ່ອຍກະຄືຈະມາເຮັດຊຸບຜັກກາດສົ້ມໃຫ້ທຸກຄົນເບິ່ງເດີ. ເຊິ່ງກະມີຫຼາຍໆຄົນຫຼາຍໆຖາມມາວ່າ ຈ່ອຍ ເປັນຈັ່ງໃດໃນຜັກກາດສົ້ມ ເຈົ້າເປັນກິນແລ້ວບໍ່? ເຮັດໄດ້ຈັກມື້ຈັ່ງເປັນກິນ? ກະຄືສະຫຼຸບກະຄືທຸກຄົນ ຈ່ອຍເຮັດໄດ້ແຕ່ 2 ມື້ກະເປັນກິນແລ້ວເດີ. ມື້ນີ້ຈ່ອຍກະຄືຈະມາຣີວິວໃຫ້ເບິ່ງການເຮັດແນວກິນ. ອັນນີ້ຄລິບຈ່ອຍກະຖ່າຍໄວ້ 2-3 ມື້ກ່ອນ ເພາະວ່າຜັກກາດສົ້ມຕອນນີ້ກະຜ່ານມາຫຼາຍມື້ແລ້ວ ມັນກະໝົດແລ້ວລະ. ແລ້ວຈ່ອຍກະແຄ່ມາຖ່າຍຄລິບເກົ່າ ຄລິບເກົ່າທີ່ຈ່ອຍຖ່າຍເອົາໄວ້ ແລ້ວມື້ນີ້ຈ່ອຍກະມາຕັດໃຫ້ເບິ່ງ ເພາະວ່າຈ່ອຍຄິດຢູ່ວ່າມີຄົນຖາມຫຼາຍແນ່ນອນ ຈ່ອຍກະເລີຍວ່າຊິໄປຖ່າຍຄລິບໄວ້ເຜື່ອ. ສຸດທ້າຍແລ້ວກະມີຄົນຖາມມາຫຼາຍວ່າຢາກເຫັນ ກະເລີຍມາໂພສຄລິບໃຫ້ເບິ່ງ. ກະຄືຢ່າງແລກເລີຍ ຕົກແລງມາຈ່ອຍກະຊິຕ້ອງມາເລາະຫາເກັບຜັກຫອມຢູ່ໃນສວນຜັກກາດກ່ອນທຸກຄົນ ທີ່ຈະໄປໃສ່ຊຸບຜັກກາດສົ້ມເດີ. ຜັກກາດທີ່ຈ່ອຍເຮັດໄວ້ນັ້ນແຫຼະ. ຜັກທີ່ຫອມທີ່ຈ່ອຍຈະໃສ່ກະຈະມີແຄ່ສອງຢ່າງ ກະຄືຈະເປັນຜັກຫອມທຽມ ແລ້ວກະຜັກຫອມປ້ອມ. ອັນນີ້ກະຄືຈະເປັນບັນຍາກາດຍາມແລງຢູ່ໃນສວນຜັກທີ່ເຮົາປູກແບບບໍ່ໄດ້ຫົດນ້ຳໃນທົ່ງນາເດີທຸກຄົນ. ຜັກກາດຄືງາມແຮງ ຜັກກາດ ຜັກອີ່ຫຍັງນູ້ນນີ້ນັ້ນ. ແຕ່ວ່າຕອນນີ້ຜັກກາດເຮົາກະໝົດແລ້ວ ເນື່ອງຈາກວ່າເຮົາຕັດໄປໃສ່ອັນມື້ງານຂອງຄອບຄົວຈ່ອຍນັ້ນໝົດແລ້ວ. ອັນນີ້ມັນຄລິບທີ່ຈ່ອຍຖ່າຍໄວ້ກ່ອນໜ້ານັ້ນເດີທຸກຄົນ. ກະຄືຈະມາຫາເກັບຜັກຫອມແບບນີ້ທຸກຄົນ. ຜັກທຽມຄືງາມແຮງເລີຍ ຜັກທຽມ ຜັກບົ່ວ ຜັກຫອມຍັງມີຫຼາຍ ແຕ່ວ່າຜັກກາດໝົດແລ້ວເດີ. ຕໍ່ມາເກັບຜັກອັນຫອມທຽມ ແລ້ວຕໍ່ມາກະແມ່ນເກັບຜັກຫອມປ້ອມທຸກຄົນ. ຜັກຫອມປ້ອມກະບໍ່ງາມປານໃດ ປີນີ້ບໍ່ຄ່ອຍງາມເລີຍ ຜັກຫອມປ້ອມຕົ້ນນ້ອຍໆນະ. ກະຄືຈະປະມານນີ້ແຫຼະ. ອັນນີ້ຄືຈະເປັນຜັກຫອມປ້ອມເດີ. ຫຼັງຈາກນີ້ເຮົາກະຄືໄດ້ມາພໍແລ້ວຜັກຫອມ. ຕໍ່ມາຈ່ອຍກະຄືຈະເຂົ້າໄປໃນເຮືອນຄົວເພື່ອເອົາຄຸຜັກກາດສົ້ມທີ່ຈ່ອຍເຮັດເອົາໄວ້ໄດ້ 2 ມື້ທຸກຄົນ. ຕອນນີ້ມັນກະຄືສົ້ມແລ້ວ ຈ່ອຍກະຄືຈະເອົາມາເຮັດໃຫ້ແນວກິນໃຫ້ທຸກຄົນເບິ່ງ. ກະຕ້ອງປືດຝາອອກກ່ອນ. ຫຼັງຈາກນັ້ນແລ້ວກະເອົາໄມ້ຖູຄົນໆ ເອົາທາງລຸ່ມຂຶ້ນມາແດ່ ເພາະວ່າທາງເທິງມັນຍັງນ້ຳບໍ່ຄ່ອຍຖ້ວມ ກະຕ້ອງເອົາທາງລຸ່ມຝືນຂຶ້ນມາຈັກໜ້ອຍໜຶ່ງເດີທຸກຄົນ. ຫຼັງຈາກນັ້ນເຮົາກະຕັກໃສ່ຊາມເພື່ອຈະເຮັດແນວກິນເດີ. ຊຶ່ງການເຮັດແນວກິນຂອງເຮົາກະຄືຈະເອົາແບບນີ້ແຫຼະທຸກຄົນ. ເວລາມັນເປັນກິນແລ້ວກະຈະຕັກເອົາມາເທົ່າທີ່ເຮົາຄິດວ່າຈະພໍກິນແບບນີ້. ຈ່ອຍກະຄິດວ່າ ມື້ນີ້ພໍດີມີອ້າຍ ແລ້ວກະມີນ້ອງສາວ ພໍ່ນ້ອງສາວ ນ້ອງຊາຍຂອງແມ່ ກະຄືເຂົາເຈົ້າມານາ ກະເລີຍມາຫຼິ້ນແຖວນີ້ ກະເລີຍເຮັດແນວກິນໄວ້ເຜື່ອເຂົາເລີຍ ເຮັດເອົາໄວ້ຫຼາຍໆເລີຍ. ແຕ່ຕອນແລກເລີຍເຮົາເຮັດກະຄືຈະຕ້ອງເອົາເກືອໃສ່ກ່ອນທຸກຄົນ ແລ້ວກະແປ້ງນົວໃສ່ແບບນີ້. ຕໍ່ມາເຮົາກະຄືໝາກເຜັດໃສ່ ແລ້ວກະຂີງໃສ່ເດີ. ສຳລັບການເຮັດຊຸບຜັກຂອງເຮົາ ຊຸບຜັກກາດສົ້ມກະຈະປະມານນີ້ທຸກຄົນ. ເອົາໝາກເຜັດແຫ້ງໃສ່ ເພາະວ່າບໍ່ມີໝາກເຜັດດິບ ດຽວເອົາໝາກເຜັດແຫ້ງໃສ່ ແລ້ວກະເອົາຂີງໃສ່ ເອົາຂີງໃສ່ໝົດແລ້ວ ຕໍ່ມາກະຕາມດ້ວຍຜັກຫອມທີ່ເກັບມາ ກະຄືຈະເປັນຜັກຫອມປ້ອມ ແລ້ວກະຜັກຫອມທຽມເດີທຸກຄົນ. ຜັກຫອມປ້ອມ ແລ້ວກະຜັກຫອມທຽມ ເອົາໃສ່ເຂົ້າໄປແບບນີ້ ແລ້ວກະເອົາຖູມາຄົນໆ ໂຄເລໂຄເລໃຫ້ມັນເຂົ້າກັນເດີ. ອັນນີ້ກະຄືຈະເປັນການຊຸບຜັກກາດສົ້ມຂອງເຮົາ ກະຄືຈະປະມານນີ້ເລີຍທຸກຄົນ. ອັນນີ້ຈະແມ່ນການຊຸບຜັກກາດສົ້ມ ກະຄືຈະແບບງ່າຍໆແຄ່ນີ້ແຫຼະ ໃສ່ແຄ່ເກືອ ແປ້ງນົວ ໝາກເຜັດ ແລ້ວກະຂີງ ແລ້ວກະຜັກຫອມທີ່ເຮົາເກັບມາ ແລ້ວກະຄົບແຄ່ນີ້ທຸກຄົນ. ແລ້ວກະຊີມເບິ່ງວ່າຈອບບໍ່ ຊີມເບິ່ງມັນກະຄືຈອບແລ້ວ. ຕໍ່ມາກະຄືຈະເລີ່ມກິນເລີຍທຸກຄົນ ວ່າຈະກິນລາດຊື່ໆ ມັນກະຄືວ່າເປັນຕາແຊບຢູ່ ກະເລີຍກັບເຂົ້າໄປນຳເລີຍ ກະຄືແຊບແຮງເລີຍທຸກຄົນ. ກັບເຂົ້າໜຽວກະຄືແຊບ ເຮັດເອງກິນເອງກະແບບນີ້ແຫຼະ. ອັນນີ້ເຮົາກະກິນຄົນດຽວໄປກ່ອນທຸກຄົນ ເພາະວ່າເຮົາຄິດວ່າເຮັດໄວ້ຫຼາຍຄືຊິບໍ່ມີຜູ້ໃດກິນນຳ. ຕອນແລກວ່າຄິດວ່າເຂົາຈະມາກິນນຳ ສຸດທ້າຍກະກິນຄົນດຽວຄືເກົ່າ. ພໍຈ່ອຍກິນຜ່ານໄປດົນສັກພັກໜຶ່ງແລ້ວ ກະຄືຈະມີອ້າຍຂອງຈ່ອຍ ແລ້ວກະນ້ອງຊາຍຂອງແມ່ ນ້ອງຊາຍຫຼ້າຂອງແມ່ບອກວ່າ ມາກິນນຳວ່າຊັ້ນ ກະເລີຍມາກິນນຳກັນເລີຍທຸກຄົນ ຄືແຊບແຮງຫຼາຍຄົນ. ຕໍ່ມາກະແມ່ນນ້ອງສາວຂອງພໍ່ ແລ້ວກະລູກຂອງລາວມາ ຄືກິນນຳກັນຄືເກົ່າທຸກຄົນ ກິນນຳກັນຫຼາຍຄົນຄືແຊບແຮງ. ແຕ່ເອົາຈິງເດີ ຈ່ອຍກິນຄົນດຽວກະແຊບຄືກັນ ເພາະວ່າມັກຢູ່ຄົນດຽວ ເຮັດແນວກິນຄົນດຽວມັນກະແຊບ ແຕ່ວ່າຫຼາຍຄົນມັນກະແຊບໄປອີກແບບໜຶ່ງ. ແລ້ວສຳລັບຜູ້ໃດມັກເບິ່ງຄລິບແບບນີ້ ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈ່ອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈ່ອຍກະຊິໄດ້ຂໍຈົບສ່ຳນີ້ແລ້ວ ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກະໄປ ບາຍບາຍ.